ເມືອງຊະນະສົມບູນ ເປີດພິທີສອບເສັງຈົບຊັ້ນມັດທະຍົມສຶກສາປີທີ 4 ທົ່ວເມືອງໃນສົກຮຽນ 2025-2026. ວັນທີ 10 ມິຖຸນານີ້, ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນປີທີ 4 ປະຈຳສົກຮຽນ 2025-2026 ຢ່າງເປັນທາງການ ຢູ່ທີ່ສູນສອບເສັງໂຮງຮຽນມັດທະຍົມສຶກສາສົມບູນ ຊະນະສົມບູນ ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານກ່າວເປີດຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ໂດຍມີທ່ານພັນໂທ ສິງເພັດ ສີອັກສອນ ຫົວໜ້າກອງບັນຊາການທະຫານເມືອງ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ໄຊສະຫວາດ ຫຼວງຄຳແພງ ຫົວໜ້າຂະແໜງການສຶກສານອກໂຮງຮຽນ, ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ປະທານຄະນະກຳມະການປົກຄອງຕາແສງບຸງຄ້າ ພ້ອມດ້ວຍປະທານກຸ່ມການສຶກສາ, ມີຜູ້ອຳນວຍການໂຮງຮຽນມັດທະຍົມ, ຄະນະກຳມະການຮັບຜິດຊອບ ພ້ອມດ້ວຍນ້ອງໆນັກຮຽນເຂົ້າຮ່ວມ. ໃນພິທີ ທ່ານນາງ ກຸນນະວົງ ອິນທະກຸມມານ ຫົວໜ້າໜ່ວຍງານສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຊະນະສົມບູນ ສະບັບເລກທີ 143/ຄປມ ລົງວັນທີ 2 ມິຖຸນາ ປີ 2026 ວ່າດ້ວຍການແຕ່ງຕັ້ງປະທານ, ຄະນະປະທານ, ຄະນະກຳມະການຮັບຜິດຊອບບັ້ນສອບເສັງ, ກວດກາບົດ ແລະ ຕັດສິນການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນປີທີ 4 ທົ່ວເມືອງ, ພ້ອມທັງຜ່ານກົດລະບຽບຂໍ້ຫ້າມຕ່າງໆ ເພື່ອຮັບປະກັນໃຫ້ບັ້ນສອບເສັງໃນຄັ້ງນີ້ດຳເນີນໄປຢ່າງມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມໂປ່ງໃສ. ຕໍ່ກັບບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນປີທີ 4 ທົ່ວເມືອງຊະນະສົມບູນ ປະຈຳສົກຮຽນ 2025-2026 ໃນຄັ້ງນີ້ ໄດ້ແບ່ງອອກເປັນສາມສູນສອບເສັງໃຫຍ່ກໍຄື ສູນສອບເສັງໂຮງຮຽນມັດທະຍົມສົມບູນ ຊະນະສົມບູນ ມີນັກຮຽນສອບເສັງທັງໝົດ 164 ຄົນ, ຍິງ 85 ຄົນ ທີ່ມາຈາກຫົກໂຮງຮຽນ ແລະ ມີແປດຫ້ອງສອບເສັງ. ສ່ວນສູນສອບເສັງມັດທະຍົມສົມບູນໄຊລະບຳ ມີນັກຮຽນສອບເສັງທັງໝົດ 109 ຄົນ, ຍິງ 55 ຄົນ ທີ່ມາຈາກຫົກໂຮງຮຽນ ແລະ ມີຫ້າຫ້ອງສອບເສັງ. ສ່ວນສູນສອບເສັງໂຮງຮຽນມັດທະຍົມສົມບູນສະພາຍ ມີນັກຮຽນສອບເສັງທັງໝົດ 146 ຄົນ, ຍິງ 71 ຄົນ ທີ່ມາຈາກສາມໂຮງຮຽນ ແລະ ມີເຈັດຫ້ອງສອບເສັງ. ລວມທົ່ວເມືອງມີນັກຮຽນເຂົ້າຮ່ວມສອບເສັງຕົວຈິງທັງໝົດ 419 ຄົນ, ຍິງ 211 ຄົນ. ສຳລັບວິຊາທີ່ນຳມາສອບເສັງມີທັງໝົດຫ້າວິຊາກໍຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາຄະນິດສາດ ແລະ ວິຊາພາສາອັງກິດ. ເຊິ່ງບັ້ນສອບເສັງດັ່ງກ່າວຈະດຳເນີນໄປເປັນເວລາ 3 ວັນ ກໍຄື ເລີ່ມແຕ່ວັນທີ 10 ຫາວັນທີ 12 ມິຖຸນາ ຈຶ່ງຈະສຳເລັດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ຄຳສີ ລິນສະຫວາດ ໄດ້ໃຫ້ກຽດມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະກຳມະການທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຍົກສູງຄວາມຮັບຜິດຊອບ, ປະຕິບັດໜ້າທີ່ດ້ວຍຄວາມທ່ຽງທຳ, ໂປ່ງໃສ ແລະ ຖືກຕ້ອງຕາມກົດລະບຽບການສອບເສັງຢ່າງເຂັ້ມງວດ. ພ້ອມນີ້ກໍຍັງໄດ້ຮຽກຮ້ອງໃຫ້ນ້ອງນັກຮຽນທຸກຄົນ ຈົ່ງພ້ອມກັນເອົາໃຈໃສ່ນຳເອົາຄວາມຮູ້ທີ່ໄດ້ທົບທວນມານັ້ນ ເຂົ້າມາໝູນໃຊ້ເຂົ້າໃນການຕອບຄຳຖາມ, ສອບເສັງດ້ວຍຄວາມໝັ້ນໃຈ, ເປັນເຈົ້າຕົນເອງ, ບໍ່ກາຍກັນ, ຮັກສາລະບຽບວິໄນໃນຫ້ອງເສັງໃຫ້ດີ ເພື່ອເຮັດໃຫ້ຜົນການສອບເສັງໄດ້ຮັບຄາດໝາຍ ແລະ ມີຄຸນນະພາບສູງ.